ະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກເທື່ອໜຶ່ງກັບຄຳບົວບ້ານນາ ພີ່ນ້ອງເອີຍ ກົດໄລກົດແຊເດີພີ່ນ້ອງ. ມາເບິ່ງສະຖານທີ່ພີ່ນ້ອງ. ຕາເວັນຄ່ຳຄ່ອຍໆແດງລົງແດງນີ້ພີ່ນ້ອງເອີຍ. ທຳມະຊາດພີ່ນ້ອງເອີຍ ທຳມະຊາດບໍ່ເຄີຍທຳລາຍເຮົາ ມີແຕ່ເຮົາທຳລາຍທຳມະຊາດເຂົາວ່າ. ໂອ້ ປາຫຼາຍພີ່ນ້ອງໃນບຸ້ງນີ້ ບ່ອນບໍ່ແວະແວະພີ່ນ້ອງເອີຍ. ປາຫຼາຍ ປາຫຼາຍເພິ່ນວ່າ ເພາະວ່າຄົນເຮົານີ້ ບາງຄົນນີ້ ພໍໄດ້ຄືບຊິເອົາສອກເຂົາບໍ່ ບໍ່ມີຄຳວ່າພໍສ່ວນຫຼາຍ. ຖ້າຄົນເຮົາຮູ້ຈັກຄຳວ່າພໍນີ້ ຊິຢູ່ດີມີແຮງ ແຕ່ສ່ວນຫຼາຍບໍ່ເປັນຈັ່ງຊັ້ນ. ສ່ວນຫຼາຍພໍໄດ້ 5 ຊິວ່າເອົາ 10 ພໍໄດ້ 10 ຊິເອົາ 15 ອັນນີ້ມັນເຖິງບໍ່ຈົບບໍ່ສິ້ນພີ່ນ້ອງ. ນີ້ ປາຫຼາຍ ໄປອອກມາເບິ່ງປາກັນ. ປາຫຼາຍເດ້ພີ່ນ້ອງເອີຍ ເຫັນບ່ອນບໍ່ວຽກບໍ່ວຽກຢູ່ພີ່ນ້ອງ. ປາຫຼາຍ ປາຫຼາຍ. ບາງຄົນນີ້ ສ່ວນຫຼາຍມີຄວາມໂລບໃນໂຕພີ່ນ້ອງ ບໍ່ມີຄຳວ່າພໍດີ. ໂລບຈັ່ງໃດເດີພີ່ນ້ອງ ໂລບສ່ວນຫຼາຍຊິເປັນໂລບທາງແບບວ່າ ພໍ້ຄົນທີ່ອ່ອນແອກວ່າ ກໍເອົາປຽບ ເອົາປຽບເຂົາ ເອົາປຽບທຸກສິ່ງທຸກຢ່າງ ເວົ້າກໍເຫັນແກ່ໂຕ ເຮັດອີ່ຫຍັງກໍເຫັນແກ່ໂຕເບິດຫັ້ນນະ. ພໍຄົນທີ່ດ້ອຍກວ່າ ພໍໄປພໍ້ຄົນທີ່ເກັ່ງກວ່າ ພັດວ່າຍອມ ສ່ວນຫຼາຍຊິເປັນຈັ່ງຊັ້ນພີ່ນ້ອງ. ຖ້າຄົນດີນີ້ ສ່ວນຫຼາຍເຂົາຊິບໍ່ບຽດບຽນຄົນທີ່ດ້ອຍກວ່າ ເຂົາຊິສົງສານ ເຂົາເອີ້ນວ່າຫຍັງ ເຂົາຊິສົງສານ ແລະ ເຂົາກະຊິເຫັນໃຈຄົນທີ່ດ້ອຍກວ່າ. ແຕ່ຄົນໃຈບຸນສຸນທານນະ ແຕ່ບາງຄົນນີ້ ພໍ້ຄົນທີ່ດ້ອຍກວ່າ ຍິ່ງເອົາປຽບ ຍິ່ງຂົ່ມເຫງ ຍິ່ງກົດໃຫ້ເຂົາຈົມເດີພີ່ນ້ອງເດີ. ສ່ວນຫຼາຍຊິເປັນຈັ່ງຊັ້ນ ທີ່ຂ້າພະເຈົ້າພໍ້ມາ ທີ່ເຫັນມາ. ແຕ່ຄົນດີກໍມີ ແຕ່ຄົນດີສ່ວນຫຼາຍຊິສົ່ງເສີມ ແລ້ວກໍບໍ່ເອົາປຽບຄົນທີ່ດ້ອຍກວ່າ. ຄົນທຸກຄົນຫັ້ນ ມັນມີຄ່າສ່ຳກັນ ຄຳວ່າຄວາມເປັນຄົນ ມີຄ່າເທົ່າກັນ ແຕ່ວ່າທີ່ບໍ່ເທົ່າກັນຄືຄວາມຮູ້. ເພາະວ່າບາງຄົນອາດຊິສູງ ຫຼືວ່າຂາວ ສູງຂາວໃຫຍ່ ໄດ້ລາບໄດ້ລາຍ ຮ່າງກາຍສົມບູນ. ບາງຄົນອາດຊິເຕ້ຍ ຕ່ຳ ດຳ ຈົນ ທຸກນີ້ແຫຼະ. ຄວາມຮູ້ກໍບໍ່ສູງ ພໍ່ແມ່ບໍ່ໄດ້ລ່ຳລວຍ ບໍ່ມີເງິນມີຄຳສູ້ຊີວິດ. ບາງຄົນນີ້ກໍລ່ຳລວຍອີ່ຫຼີ ມີເງິນມີທອງ ກໍໄປເອົາປຽບໝູ່ ແລ້ວກໍເຫັນຄົນທີ່ດ້ອຍກວ່າກໍຍິ່ງເອົາປຽບ ຍິ່ງຢຽບເຂົາຈົມລົງໄປ. ສ່ວນຫຼາຍຊິເຫັນໃນແບບນັ້ນ. ແຕ່ວ່າຈັ່ງໃດກໍຢ່າ ສຸດທ້າຍກໍໄປບ່ອນດຽວກັນພີ່ນ້ອງ. ຊິລວຍລົ້ນຟ້າ ຊິຮຽນຈົບສູງມາຈາກໃສກໍຢ່າ ໄປບ່ອນດຽວ ໄປບ່ອນໃດ ຄືຄວາມຕາຍພີ່ນ້ອງ. ສຸດທ້າຍກໍໄປບ່ອນດຽວ ສຸດທ້າຍເພິ່ນກໍເອົາຫຍັງໄປບໍ່ໄດ້. ເຖິງເພິ່ນຊິເອົາປຽບໝູ່ມາຂະໜາດໃດ ເຖິງເພິ່ນຊິລວຍມາຂະໜາດໃດ ເພິ່ນຊິສູງສັກຂະໜາດໃດ ສຸດທ້າຍເພິ່ນກໍໄປບ່ອນດຽວກັນເດີພີ່ນ້ອງ. ແຕ່ສ່ວນຫຼາຍຄົນຊິບໍ່ຄິດແນວນັ້ນ ມີແຕ່ຄິດວ່າ ໂອ້ຍ ບັກນີ້ມັນດ້ອຍກວ່າ ມັນບໍ່ມີການສຶກສາ ມັນບໍ່ມີຄວາມຮູ້ ມັນບໍ່ລ່ຳບໍ່ລວຍ ຂີ່ມັນໄປ ເຂົາເອີ້ນວ່າກົດມັນໄປ ບໍ່ໃຫ້ມັນມີໂອກາດ. ແຕ່ພໍຄົນທີ່ແບບວ່າເຂົາລ່ຳເຂົາລວຍ ເຂົາມີເງິນມີຄຳ ແລ້ວກໍເຂົາຮັ່ງມີດີໄດ້ ເຂົາມີຍົດມີສັກ ບໍ່ເອົາປຽບ ບໍ່ກ້າເດ້ ເດີພີ່ນ້ອງ. ສ່ວນຫຼາຍຊິເປັນຈັ່ງຊັ້ນ. ທຳວ່າທຳດີນີ້ ດີບໍ່? ດີ. ທຳໃຫ້ຖືກຈຸດ ທຳໃຫ້ຖືກບ່ອນ ທຳໃຫ້ຖືກໃຫ້ກັບສະຖານທີ່ເຮົາຢູ່. ຖ້າທຳບໍ່ຖືກນີ້ ບໍ່ໄດ້ ເສຍປະໂຫຍດ ເສຍເວລາໄປຫຼາຍໆເລີຍພີ່ນ້ອງເດີ. ເອົ້າ ຖ້າມັກຄລິບນີ້ກະກົດໄລກົດແຊກັນແດ່ເດີພີ່ນ້ອງປ້ອງປາຍ. ຄລິບນີ້ກະພໍສ່ຳນີ້ແຫຼະພີ່ນ້ອງ ກົດຕິດຕາມຄຳມຸກບ້ານນາພີ່ນ້ອງ. ຂອບມຸກຂອບໃຈ ຄຳວ່າສະບາຍດີ.